ສະບາຍດີ, ມື້ນີ້ມາແກ້ຕໍ່ຂໍ້ທີສີ່. ຄຳຖາມມີຢູ່ວ່າ ຈົ່ງຄິດໄລ່ເສັ້ນຜ່າກາງຂອງດວງຈັນ, ຮູ້ວ່າເຮົາເບິ່ງມັນໃຕ້ມຸມອັນຟາເທົ່າກັບ 0.5 ແລະ ໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ເຮົາມາແກ້ເລີຍ. ສິ່ງທີ່ຮູ້ຄືມຸມອັນຟາເທົ່າກັບ 0.5 ແລະ AO ເທົ່າກັບ 38 ຄູນ 10 ກຳລັງ 4 ກິໂລແມັດ ແລະ ເຮົາຊອກຫາ AB ຫຼືວ່າຊອກຫາເສັ້ນຜ່າກາງຂອງດວງຈັນ. ເພາະວ່າຈາກຮູບ ABO ເຮົາສາມາດໄດ້ວ່າຕັ້ງຂອງມຸມອັນຟານີ້ເທົ່າກັບ AB ສ່ວນໃຫ້ກັບ AO. ສະນັ້ນເຮົາຖອນເອົາ AB ຈະເທົ່າກັບຕັ້ງຂອງມຸມອັນຟາຄູນໃຫ້ກັບ AO. ສະນັ້ນເຮົາແທນຄ່າເລີຍ AB ຈະເທົ່າກັບຕັ້ງຂອງມຸມ 0.5 ຄູນໃຫ້ກັບ 38 ຄູນ 10 ກຳລັງ 4 ແລະ ຕັ້ງຂອງມຸມ 0.5 ມັນຈະເທົ່າກັບ 87 ຄູນ 10 ກຳລັງ 4 ຄູນໃຫ້ກັບ 38 ຄູນ 10 ກຳລັງ 4. ສະນັ້ນເຮົາຈະໄດ້ AB ເທົ່າກັບ 3306 ກິໂລແມັດ.